ປະມານນີ້ລະ. ມີກະຕິກ ພໍ່ແມ່ຂອງນ້ອງບົວ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ສຳລັບມື້ນີ້ເຮົາກະຊິເຂົ້າໄຮ່ ພາລູກເມຍເຂົ້າໄປນອນໄຮ່ຄືເກົ່າ. ມື້ນີ້ກະຊິໄປເບິ່ງອາຍາໄຮ່ເນາະ. ສະບາຍດີ. ໄປກັບເມຍກັບລູກຄືເກົ່າ. ນ້ອງຕາກະຍັງຢູ່ເຮືອນ. ນ້ອງຕາບໍ່ໄດ້ໄປນຳ. ນ້ອງຕາຜູ້ເປັນເບິ່ງເຮືອນນີ້ແຫຼະ. ຖ້າເພິ່ນເຮົາຍ່າງຮອດໄຮ່ກະເຫື່ອແຕກເຫື່ອແຕນ ພີ່ນ້ອງເອີຍ ຊິພັກຜ່ອນ ຕອນຊິແລງໆ ຊິໄປເຮັດວຽກນັ້ນແຫຼະ ຊິເຮັດອັນນັ້ນ ບ່ອນເຮົາໂຕ່ງນ້ຳ ນ້ຳຝົນ ເຮົາຖືສັງກະສີມາ. ຊ່ວງນີ້ກະ 3 ໂມງ ຊິກະກຽມເຮັດໂຕນີ້ລະ ບ່ອນຊິໂຕ່ງນ້ຳ ເອົາສັງກະສີມາລຽບຮ້ອຍ ໄປຕັດຫຼັກສອງຫຼັກ ແລ້ວກະມີຄັນແຮ້ວນຳ. ນີ້ກະຈະເປັນໂຕແຮ້ວ ຊ່ວງເຮົາເຮັດເຮົາກະບໍ່ໄດ້ຖ່າຍໃຫ້ພໍ່ແມ່ເບິ່ງເນາະ ບໍ່ທັນເວລາ. ປະມານນີ້ແຫຼະ ຊິກຽມເອົາສັງກະສີມາໃສ່. ນີ້ປະມານນີ້ແຫຼະ ພໍໄດ້ໂຕ່ງໄວ້ນ້ຳ ພໍໄດ້ລ້າງຕີນລ້າງມືເວລາຝົນຕົກ. ຄັນຝົນບໍ່ຕົກນີ້ເຮົາບໍ່ໄດ້ນ້ຳ. ມີກະຕິກໃຫຍ່ ໂຕເອົາສ່ຳນີ້ລະ. ຄັນມີກະພຸຍໃຫຍ່ນີ້ຄັກຢູ່ ໂຕນີ້ມັນນ້ອຍ ພໍໄດ້ລ້າງຖ້ວຍລ້າງບ່ວງ. ແລ້ວເຮົາແບກຄັນ ມີແຕ່ເຮົາຈະຢາຍອັນນີ້ເອົາ ຢາຍຕົວແຮວເລີຍ. ເຮົາສັກຄັນກໍລຽບຮ້ອຍ ມີແຕ່ເຮົາກຽມຕອກອັນນັ້ນ ຕົວແຮວເລີຍ. ລຽບຮ້ອຍພໍ່ແມ່ເອີຍ. ພໍດີສຳເລັດລຽບຮ້ອຍ ເຮົາຫ້າງແຮວໄວ້ ພໍດີຄ່ຳ 5 ໂມງຊິມາພັກ ແຕ່ງຢູ່ແຕ່ງກິນນີ້ແຫຼະ ລູກເມຍກໍຢູ່ໄຮ່ ຊິຢາມເບິ່ງມື້ອື່ນເຊົ້າ. ທາງພູຕົວນັ້ນມືດຄຶ້ມ ແຕ່ບໍ່ຮູ້ວ່າຄືນນີ້ຝົນຊິຕົກຫຼືບໍ່. ນີ້ ຕົວມັນກິນມື້ວານນີ້ແຫຼະ ນີ້ ແດດມື້ນີ້ພໍດີສາລີກະຫ່ຽວ ຕອນເຊົ້າເມື່ອກີ້ນີ້ຍັງບໍ່ທັນຫ່ຽວ. ມັນກັດເບິດເປັນຕົ້ນເລີຍນີ້. ແລ້ວເຮົາກໍຫ້າງໄວ້ທາງແຄມໄຮ່. ສາລີກຳລັງອອກອັນນັ້ນ ໃກ້ຈະກິນແລ້ວ ແຕ່ສັດໂຕນີ້ມາກັດມາກິນ. ແຖວນີ້ອອກເບິດ ສາລີກະໂພດ. ຕົ້ນໜຶ່ງພໍດີສອງຫົວ. ໄປເລາະເບິ່ງໝາກແຕງ ໝາກລະບໍ່? ບໍ່ເຫັນພໍໜ່ວຍເລີຍ. ໝາກແຕງ ໝາກແຕງເຮົາ. ມີແຕ່ຕົ້ນເຕັມ. ຕໍ່ ນີ້ກໍເຕັມແຕ່ໝາກແຕງ ໝາກຫັ້ນບໍ່ເຫັນພໍໜ່ວຍເລີຍ. ເອີ ໝາກແຕງນີ້ມັນຂຶ້ນໃສ່ກະຕູບ ຈັກໜ່ອຍກໍມີໝາກແລ້ວບ່ອນນີ້. ນີ້ເຮົາໂຕ່ງໄວ້ ຖ້າຝົນຕົກກາງຄືນນີ້ ໄດ້ໃຊ້ແລ້ວ ພຽງໄດ້ລ້າງໜ້າລ້າງຕາ. ໂອ້ ເຫັນໝາກແຕງແລ້ວໜ່ວຍໜຶ່ງ. ມີຫຍັງຢູ່ຫະ? ແຕງ. ໃສ່ ມັນຍັງນ້ອຍ. ສະອອນເບິ່ງສາລີປີນີ້ ປ້າ ຊິໄດ້ກິນຢູ່ບໍ່? ຢ້ານແຕ່ລົມພັດ. ນີ້ ຫົວໃຫຍ່ ນີ້. ໄປຫາເກັບຜັກ ຜັກທອງ. ເກັບຍອດໝາກບວບຢູ່ໃສ? ໂອ້ ທາງບ້ານເຮົາ ພໍ່ແມ່ເອີຍ ປະມານ 2 ຫຼັກ ຈາກໄຮ່ໄປຫາບ້ານ. ບັນຍາກາດກໍໃກ້ຈະຄ່ຳແລ້ວນີ້ ຕາເວັນຕົກດິນແລ້ວ. ຢູ່ໃນໜອງໝໍພາເພິ່ນກະຫຸງເຂົ້າ. ນີ້ບັນຍາກາດຄັກດີ ຟ້າແຈ່ມໃສ ຕາເວັນກະແດງໆ. ເຂົານອນຢູ່ບ້ານ ເຈົ້າຂອງມີແຕ່ໄປນອນໄຮ່. ອາຊີບຂອງເຮົາແບບນີ້ແຫຼະ ເຮົາເກີດມາເລືອກບໍ່ໄດ້ ພໍ່ແມ່ເອີຍ. ຢາກຢູ່ຢາກມ່ວນຄືເຂົາ ມີຄວາມສຸກ ແຕ່ເຮົາກະມາໃຊ້ຄວາມສຸກຢູ່ໃນໄຮ່. ຊີວິດຂອງເຮົາຕິດກັບໄຮ່ກັບສວນ. ທາງພູໂຕນີ້ມືດຕຶບແລ້ວນະ ມືດຄຶ້ມເລີຍ ແຕ່ບໍ່ຮູ້ວ່າຊ່ວງກາງຄືນຝົນຊິຕົກ. ນີ້ອາຫານການກິນແລງມື້ນີ້ ນີ້ ຊິແກງອັນຜັກທອງກັບຊີ້ນໝູ ເຮົາຊື້ມາຈາກບ້ານ ຄົນໃນໝູ່ບ້ານເພິ່ນຂາຍ. ນີ້ ພໍດີເຮັດເປັນຊີ້ນແຫ້ງ. ເຮົາໃສ່ໝາກພິກກັບຫົວສີໄຄກ່ອນ. ເຮົາຊອຍຊີ້ນ ຊີ້ນໝູປ່າ. ໂອ້ ເຕັມໝໍ້ເລີຍຜັກ ເອົາແລ້ວປົກໄວ້. ຜົງນົວ ໃສ່ເຄື່ອງຫອມ. ຊີ້ນໂຕນີ້ແຫ້ງແລ້ວ ເພາະວ່າເມື່ອວານນີ້ກໍປີ້ງໄວ້ແລ້ວ. ອັນນີ້ອຸ່ນຊື່ໆ. ນີ້ ຄືນີ້ແຄ່ແນ່ ໄດ້ກິນປີ້ງຊີ້ນນີ້ແຫຼະ. ມາ ມາ ພໍ່ແມ່ພີ່ນ້ອງກິນເຂົ້ານຳກັນ ກິນເຂົ້າຢູ່ໄຮ່ຢູ່ສວນ. ຊ່ວງນີ້ກໍປະມານ 8 ໂມງ ເພາະວ່າເຫິງເຮົາແຕ່ງກິນ ລ້ຽງເຈົ້າທີ່ເຈົ້າທານກ່ອນ. ໄຫ້ແຈ່ວ ກໍບັງດັງຢ່າ. ເອົ້າ ເຈົ້າທີ່ເຈົ້າທານ ປູ່ຍ່າຕາຍາຍ ເບິ່ງແຍງລູກເຕົ້າໄປທຳມາຫາກິນ ນອນໃຊ້ຊີວິດຊີວາໃນປ່າໃນດົງ ຢູ່ໄຮ່ຢູ່ສວນ. ຂໍໃຫ້ເບິ່ງແຍງລູກເຕົ້າ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ມາ ມາ ພໍ່ແມ່ເອີຍ ມາ ພໍ່ແມ່ ກິນເຂົ້ານຳກັນ. ມື້ນີ້ນີ້ ເຂົາໄປນອນໄຮ່ມື້ນີ້ກະ ນ້ອງຕຸກຕາບໍ່ໄດ້ມານຳ ລາວຍັງຢູ່ກັບປູ່ກັບຍ່າ ພໍ່ແມ່ຂອງນ້ອງບົວພານີ້ແຫຼະ ຢູ່ເຮືອນ ເພາະວ່າບໍ່ມີໃຜເບິ່ງເຮືອນ. ມາ ມາ ພໍ່ແມ່ເອີຍ ນີ້ ນີ້ມີໂອກາດໄດ້ກິນໝາກແຕງ ຄັກ ແຕ່ໝາກແຕງມັນຍັງນ້ອຍ. ເຮົານີ້ຢາກກິນໝາກພິກແຫ້ງ ແຕ່ບໍ່ກ້າກິນປານໃດ ກິນເທື່ອໃດເຈັບເທື່ອນັ້ນເລີຍ. ຊ່ວງນີ້ພໍດີແລ້ວກິນເຂົ້າ ສຽງດັງຝົນຕົກ ປອກໆ ແບບລັກສະນະຝົນຝອຍ ຈັກມັນຊິຕົກຕອນກາງຄືນ ກໍບໍ່ຮູ້. ຖ້າວ່າມັນຕົກກໍດີຄືກັນ. ໂອ້ ນົກກໍຮ້ອງຕອກ ຕອກ ຕອກ. ນີ້ ຖ້າວ່າມັນຕົກນີ້ ມັນກໍອັ່ງໃສ່ນີ້. ຝົນຕົກ ແຕ່ວ່າຕົກບໍ່ແຮງ. ເອົາ ພໍ່ແມ່ພີ່ນ້ອງ ຊ່ວງນີ້ກໍກິນເຂົ້າອີ່ມ ຊິນອນພັກຜ່ອນກ່ອນເນາະ. ເຮົາມາເຈີກັນໃໝ່ໃນຕອນເຊົ້າມື້ອື່ນ. ເອົາ ຈັ່ງໃດກໍຂອບອົກຂອບໃຈພໍ່ແມ່ພີ່ນ້ອງຜູ້ຄອຍຕິດຕາມຮັບຊົມ ແລະກໍຄອຍໃຫ້ກຳລັງໃຈໃຫ້ບ່າວເປືອກຕະຫຼອດ. ຈັ່ງໃດກໍຂໍໃຫ້ຢູ່ດີມີແຮງ ຈົ່ງມີສຸຂະພາບແຂງແຮງ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ຢ່າເຈັບຢ່າຈົນພີ່ນ້ອງເອີຍ ໃຫ້ລ່ຳໃຫ້ລວຍ. ຂໍຂອບໃຈ.